ໃດກໍດີ ເຮົາມາຢູ່ນີ້ ເຮົາເປັນໜີ້ບຸນຄຸນເຂົາໄດ໋ ສະຫະລັດອາເມລິການີ້ ເຮົາກໍພະຍາຍາມເຮັດດີທີ່ສຸດນະ ເຫັນບໍ່ ຊ່ອຍເຂົາຄືກັນ ບໍ່ແມ່ນວ່ານັ້ນ ເຮົາກໍຖືວ່າເປັນຊາດທີສອງເຮົາລະ. ຈັ່ງໃດໃນເມື່ອເຂົາບໍ່ຮັບເຮົາ ຢູ່ເມືອງລາວເຂົາບໍ່ຮັບເຮົາເດ້ ແຕ່ວ່າເຂົາກໍບໍ່ມີສິດນະ ເລື່ອງໃຫ້ສັນຊາດເຮົາຫຼືບໍ່ໃຫ້ ພວກພັກແລະລັດນະ ເຮົາມັນກໍລາວຢູ່ແລ້ວ ມັນໃຫ້ຫຼືບໍ່ໃຫ້ເຮົາກໍລາວເດ້ ມັນຊິມາວ່າສັນຊາດລາວອີກສັງອີກ ເຮົາລາວແທ້ໆ ແມ່ນບໍ່? ແຕ່ລາວກໍລາວອາເມລິກັນອີກ ເພາະເຮົາມາໄດ້ ອັນນີ້ກໍຖືວ່າບ້ານເກີດເມືອງນອນເຮົາ ເມືອປະເທດທີສອງວ່າຊັ້ນຊະ. ສະໄໝໃໝ່ນີ້ນະ ບໍ່ມີຄວາມວ່າບາບແລະບຸນໃດໆເດ້ນີ້ ຂ້ອຍຕົວະໄດ້ຂ້ອຍຕົວະເອົາໂລດເດ້ ບໍ່ຄືສະໄໝແຕ່ກີ້ເດ້. ສະໄໝແຕ່ກີ້ເຮົາຮູ້ຈັກເດ້ ມັນບາບ ແມ່ນບໍ່? ອັນນີ້ມັນບຸນ. ດຽວນີ້ເຂົາບໍ່ມີບາບມີບຸນ ແຕ່ວ່າໄດ້ທ່າດຽວນະ ຂໍແຕ່ໄດ້ເງິນເຈົ້າກໍແລ້ວ ພີ່ນ້ອງກັນກໍຍັງອັນນັ້ນ ຕົບກັນລະ. ມີແຕ່ຝາກນີ້ແຫຼະ ກໍອັນນີ້ ຜູ້ຂ້ານີ້ກໍມີສະຕິປັນຍາ ກໍພຽງແຕ່ວ່າເຮັດປຶ້ມເຮັດສໍ ເລື່ອງປຶ້ມລາວເຮົາຫຍັງລາວ ອັນໃດເກົ່າໆກໍຊິເອົາອອກມາພິມໃໝ່ ກໍເພື່ອຊິເອົາໄວ້ເປັນມໍລະດົກລູກຫຼານຫັ້ນແຫຼະ. ແລ້ວກໍຮິບໂຮມກໍບໍ່ແມ່ນໜ້ອຍ ປຶ້ມກໍມີເກືອບວ່າຫຼາຍນະ ຄັນຊິເວົ້າເລື່ອງປຶ້ມລາວອີ່ຫຍັງນະ. ແຕ່ວ່າມີແຕ່ຢາກເຮັດໂຕນີ້ ເພາະວ່າຕໍ່ໄປລະມັນກໍອາຍຸຫຼາຍເດ້ ສັງຂານຫຼາຍ ກໍຊິບໍ່ມີໂອກາດໄດ້ເຮັດອີກ ກໍຊິພະຍາຍາມເຮັດສຸດຄວາມສາມາດເຮັດໄດ້. ກໍຢາກເຫັນສັງຄົມລາວເຮົານີ້ຮັກແພງເປັນກ້ອນເປັນໜ່ວຍກັນ ເຫັນບໍ່? ພາກັນ ເຖິງແມ່ນຈະຢູ່ປະເທດໃດກໍຢ່າ ເຫັນບໍ່? ເຮົາຄວນຊິຮັກແພງກັນ ຢູ່ມີແນວໃດຊິເຮັດໃຫ້ສັງຄົມລາວເຮົາຈະເລີນ ເຮົາກໍຕ້ອງຊ່ອຍພາກັນເຮັດ. ກໍຝາກຝັງລູກຫຼານພຸ້ນແຫຼະ ຈັ່ງໃດກໍເຮົາເປັນລາວ ຢ່າລືມຄວາມເປັນລາວເຮົາ ກໍອັນນີ້ກໍພໍໃຈແລ້ວ. ກໍມີແຕ່ເທົ່ານັ້ນແຫຼະ ກໍຂໍຂອບໃຈ ຂອບໃຈ ຂອບໃຈ.